ລັດຖະບານລາວໄດ້ປະກາດການປັບໂຄງສ້າງບໍລິຫານສື່ມວນຊົນຄັ້ງໃຫຍ່ ໂດຍໂອນສິດຄວບຄຸມສື່ສຳຄັນ ໄດ້ແກ່ ກົມສື່ມວນຊົນ, ຂ່າວສານປະເທດລາວ, ໂທລະພາບແຫ່ງຊາດລາວ, ວິທະຍຸກະຈາຍສຽງແຫ່ງຊາດລາວ ແລະ ໜັງສືພິມວຽງຈັນທາມສ໌ ໄປຢູ່ພາຍໃຕ້ຄະນະກຳມະການໂຄສະນາຊວນເຊື່ອ ແລະ ຝຶກອົບຮົມຂອງພັກປະຊາຊົນປະຕິວັດລາວ ຄວບຄຸມທັງໝົດ. ປະກາດດັ່ງກ່າວເກີດຂຶ້ນໃນກອງປະຊຸມກະຊວງຖະແຫຼງຂ່າວ, ວັດທະນະທຳ ແລະ ທ່ອງທ່ຽວ ຈັດຂຶ້ນທີ່ນະຄອນວຽງຈັນໃນວັນທີ 16 ມິຖຸນາ ໂດຍມີ ສວນສະຫວັນ ວິຍະເກດ ລັດຖະມົນຕີເປັນປະທານ. ເປົ້າໝາຍຂອງການປ່ຽນແປງ. ໜຶ່ງ, ຄວບຄຸມຂ່າວສານໃຫ້ເປັນໜຶ່ງດຽວ. ລັດຖະບານຕ້ອງການໃຫ້ສື່ທັງໝົດສະເໜີຂ່າວສານ ແລະ ຂໍ້ມູນທີ່ສອດຄ່ອງກັບນະໂຍບາຍຂອງພັກ. ສອງ, ເພີ່ມປະສິດທິພາບ. ການລວມການບໍລິຫານສື່ ຄາດວ່າຈະຊ່ວຍໃຫ້ການດຳເນີນງານຮຽບງ່າຍ ແລະ ມີປະສິດທິພາບຫຼາຍຂຶ້ນ. ສາມ, ເນັ້ນອຸດົມການ. ພັກປະຊາຊົນປະຕິວັດລາວຈະມີບົດບາດໃຫຍ່ຂຶ້ນ ໃນການສ້າງເນື້ອໃນຂ່າວສານໃຫ້ສອດຄ່ອງກັບວິໄສທັດ ແລະ ເປົ້າໝາຍຂອງລັດຖະບານ. ຜົນກະທົບຕໍ່ປະຊາຊົນ. ຂ່າວສານທີ່ລັດຄວບຄຸມສົ່ງຜົນໃຫ້ຂ່າວສານທາງໂທລະພາບ, ວິທະຍຸ ແລະ ໜັງສືພິມຈະຖືກຄວບຄຸມໂດຍພັກຢ່າງໃກ້ຊິດ, ຊຶ່ງຈຳກັດໃຫ້ມີພຽງມຸມມອງດຽວ. ສື່ທ້ອງຖິ່ນ ແລະ ສື່ອອນລາຍ, ສື່ທີ່ບໍ່ຂຶ້ນກັບລັດ ເຊັ່ນ ແພລດຟອມອອນລາຍ ຫຼື ສື່ສັງຄົມອອນລາຍ ອາດຜະເຊີນກັບຄວາມກົດດັນຫຼາຍຂຶ້ນ ເພື່ອໃຫ້ສອດຄ່ອງກັບແນວທາງລັດຖະບານ ຫຼື ຂໍ້ຈຳກັດ ຖ້າເນື້ອໃນຂອງພວກເຂົາຂັດແຍ່ງກັບຂໍ້ມູນທາງການ, ນຳພາໃຫ້ຄວາມຫຼາກຫຼາຍຂອງຂໍ້ມູນຫຼຸດລົງ, ປະຊາຊົນມີໂອກາດໜ້ອຍລົງໃນການເຂົ້າເຖິງຂໍ້ມູນທີ່ແຕກຕ່າງຈາກລັດຖະບານ, ໂດຍສະເພາະໃນເຂດທີ່ມີການເຂົ້າເຖິງສື່ຕ່າງປະເທດຈຳກັດ. ຢ່າງໃດກໍຕາມ, ການຄວບຄຸມສື່ບໍ່ພຽງພໍໃນຍຸກປັດຈຸບັນ, ບ່ອນທີ່ປະຊາຊົນ, ໂດຍສະເພາະຄົນລຸ້ນໃໝ່, ນິຍົມໃຊ້ແພລດຟອມສື່ສັງຄົມອອນລາຍ ເຊັ່ນ ເຟສບຸກ ແລະ ແຫຼ່ງຂໍ້ມູນອອນລາຍອື່ນໆ ເພື່ອຮັບຂ່າວສານ ແລະ ຄວາມຄິດເຫັນ. ສື່ສັງຄົມອອນລາຍເຮັດໃຫ້ເຂົ້າເຖິງຂໍ້ມູນທີ່ຫຼາກຫຼາຍ, ລວມທັງຂ່າວສານສາກົນ ແລະ ມຸມມອງທີ່ແຕກຕ່າງຈາກລັດຖະບານ. ໃນຂະນະທີ່ລັດຖະບານພະຍາຍາມຄວບຄຸມສື່ດັ້ງເດີມຢ່າງເຂັ້ມງວດ, ການຄວບຄຸມເນື້ອໃນອອນລາຍເປັນເລື່ອງທີ່ຍາກກວ່າຫຼາຍ, ເຮັດໃຫ້ວິທີການນີ້ບໍ່ສາມາດຄວບຄຸມຂໍ້ມູນຂອງປະຊາຊົນໄດ້ຢ່າງຄົບຖ້ວນໃນຍຸກດິຈິຕອນ.